ສະຫາຍ ດາວເພັດ ອາລຸນ ໄດ້ຖືກເລືອກເປັນເລຂາຄະນະພັກຮາກຖານດ່ານສາກົນຂົວມິດຕະພາບ 1 ນະຄອນຫຼວງວຽງຈັນ. ກອງປະຊຸມໃຫຍ່ຜູ້ແທນຄະນະພັກຮາກຖານດ່ານສາກົນຂົວມິດຕະພາບ 1 ນະຄອນຫຼວງວຽງຈັນ ຄັ້ງທີ 2 ໄດ້ເປີດຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 13 ມັງກອນ 2026 ຢູ່ທີ່ດ່ານດັ່ງກ່າວ, ໂດຍການເປັນປະທານຂອງສະຫາຍ ດາວເພັດ ອາລຸນ ກຳມະການພັກນະຄອນຫຼວງວຽງຈັນ, ເລຂາຄະນະພັກຮາກຖານດ່ານສາກົນຂົວມິດຕະພາບ 1 ນະຄອນຫຼວງວຽງຈັນ, ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍ ອານຸພາບ ຕຸນາລົມ ເລຂາທິການສູນກາງພັກ, ເລຂາຄະນະພັກນະຄອນຫຼວງວຽງຈັນ, ພ້ອມດ້ວຍຜູ້ແທນສົມບູນ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ສະຫາຍ ດາວເພັດ ອາລຸນ ໄດ້ກ່າວເປີດກອງປະຊຸມໃຫຍ່ຄັ້ງທີ 2 ຢ່າງເປັນທາງການ, ພ້ອມທັງໄດ້ຜ່ານຮ່າງລາຍງານການເມືອງທັງສອງພາກ ແລະ ໄດ້ຕີລາຄາຄືນຢ່າງເລິກເຊິ່ງຕໍ່ຜົນງານການນຳພາຊີ້ນຳໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ໃນໄລຍະ 5 ປີຜ່ານມາ, ເພື່ອຍົກໃຫ້ເຫັນຜົນໄດ້ຮັບດ້ານຕັ້ງໜ້າ, ຂໍ້ຂາດຕົກບົກຜ່ອງ ແລະ ບົດຮຽນທີ່ຖອດຖອນໄດ້ຈາກພຶດຕິກຳຕົວຈິງ, ເຊິ່ງຍົກໃຫ້ເຫັນວ່າຄະນະພັກຮາກຖານໄດ້ເອົາໃຈໃສ່ນຳພາເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງອົງຄະນະພັກນະຄອນຫຼວງວຽງຈັນ, ມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງພັກ, ມະຕິກອງປະຊຸມໃຫຍ່ຂອງຕົນ, ລວມທັງບັນດານິຕິກຳ, ລະບຽບກົດໝາຍ ສູ່ແຜນວຽກງານ ຕິດພັນກັບການຫັນເປັນທັນສະໄໝ, ການປະຕິບັດສອງວາລະແຫ່ງຊາດ, ເຮັດໃຫ້ວຽກງານມີຜົນສຳເລັດຕາມເປົ້າໝາຍໃນ 5 ປີຜ່ານມາ, ສາມາດເກັບລາຍຮັບເຂົ້າງົບປະມານລັດເກີນແຜນທີ່ວາງໄວ້ຄື ຈາກຄ່າບໍລິການປຶ້ມຜ່ານແດນ, ໃບຜ່ານແດນຄົນລາວ, ຄົນຕ່າງປະເທດໄດ້ 17 ຕື້ກວ່າກີບ, ຄຸ້ມຄອງ ແລະ ເກັບລາຍຮັບຄ່າບໍລິການສະຖານທີ່ໄດ້ 1.4 ຕື້ກວ່າກີບ, ພ້ອມທັງໄດ້ເປັນເຈົ້າການປະຕິບັດພາລະບົດບາດໜ້າທີ່ຮັກສາຄວາມສະຫງົບປອດໄພ ແລະ ຄວາມເປັນລະບຽບຮຽບຮ້ອຍພາຍໃນດ່ານຢ່າງເຂັ້ມງວດ ແລະ ຫັນເປັນທັນສະໄໝດີຂຶ້ນກວ່າເກົ່າ, ສາມາດປະຕິບັດໂຄງການຕິດຕັ້ງຕູ້ບໍລິການແຈ້ງເອກະສານຂອງເຈົ້າໜ້າທີ່ ຕມ ແລະ ເຈົ້າໜ້າທີ່ພາສີໄດ້ 16 ຕູ້, ໂຄງການແຕ້ມເສັ້ນຈະລາຈອນ, ໂດຍທັງສອງໂຄງການສຳເລັດໃນປີ 2022 ໄດ້ເກັບກຳສະຖິຕິຂໍ້ມູນເອກະສານຕ່າງໆ ແລະ ຈໍລະຈອນເອກະສານຂາເຂົ້າຂາອອກ, ເກັບສຳເນົາເອກະສານໄດ້ 4,681 ສະບັບ, ໄດ້ອອກໄປຕິດຕາມພາຫະນະ ແລະ ຜູ້ໂດຍສານເຂົ້າອອກເມືອງ 134,519 ໃບ, ແຈ້ງຄົນເຂົ້າເມືອງ 3.8 ລ້ານເທື່ອຄົນ, ແຈ້ງຄົນອອກເມືອງ 3.9 ລ້ານເທື່ອຄົນ, ແຈ້ງພາຫະນະເຂົ້າເມືອງໄດ້ 733,261 ເທື່ອຄັນ, ແຈ້ງພາຫະນະອອກເມືອງໄດ້ 789,901 ເທື່ອຄັນ, ໄດ້ເກັບກຳສະຖິຕິພົນລະເມືອງລາວທີ່ຖືກຜັກດັນກັບຄືນປະເທດລວມ 15,000 ຄົນ, ໄດ້ສົມທົບກວດກາ ແລະ ກວດພົບບຸກຄົນຫ້າມເຂົ້າສາທາລະນະລັດປະຊາທິປະໄຕປະຊາຊົນລາວ ເຈັດຄົນ, ຫ້າມອອກຊົ່ວຄາວ 58 ຄົນ, ກວດພົບບຸກຄົນທີ່ເປັນບັນຊີແຈ້ງຈັບຕົວ ແປດຄົນ, ກວດພົບ ແລະ ຍຶດຢາສູບໄຟຟ້າທີ່ຈະນຳເຂົ້າມາລາວ 30 ກັບ ແລະ ອື່ນໆ ທີ່ບໍ່ໄດ້ຮັບອະນຸຍາດຢ່າງຖືກຕ້ອງ. ສຳລັບແຜນທິດທາງໃນຕໍ່ໜ້າ ຈະໄດ້ເອົາໃຈໃສ່ສູ້ຊົນໃນແຕ່ລະໜ້າວຽກຢ່າງລະອຽດ ເພື່ອຈັດຕັ້ງປະຕິບັດໃຫ້ບັນລຸຜົນສຳເລັດຕາມເປົ້າໝາຍ. ແຕ່ນີ້ຮອດປີ 2029 ແນໃສ່ປັບປຸງກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ເພື່ອເຮັດສຳເລັດໜ້າທີ່ການເມືອງຂອງຕົນດ້ວຍຄຸນນະພາບ ແລະ ປະສິດທິຜົນສູງ. ກອງປະຊຸມໃຫຍ່ຄັ້ງນີ້ຍັງໄດ້ສຸມໃສ່ພິຈາລະນາຮັບຮອງເອົາຮ່າງລາຍງານການເມືອງ, ບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາດ່ານສາກົນຂົວມິດຕະພາບ 1 ນະຄອນຫຼວງວຽງຈັນ ແລະ ບົດສຳຫຼວດການນຳພາລວມຂອງຄະນະພັກຮາກຖານສະໄໝຜ່ານມາ ແລະ ດຳເນີນການປ່ອນບັດເລືອກຕັ້ງເອົາຄະນະພັກຮາກຖານຊຸດໃໝ່ ເພື່ອສືບຕໍ່ນຳພາຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 2 ໃຫ້ປາກົດຜົນເປັນຈິງ. ເຊິ່ງຜົນຂອງການປ່ອນບັດ ແລະ ກອງປະຊຸມຄັ້ງປະຖົມມະລຶກ ເລືອກເອົາສະຫາຍ ດາວເພັດ ອາລຸນ ເປັນເລຂາຄະນະພັກຮາກຖານດ່ານສາກົນຂົວມິດຕະພາບ 1 ນະຄອນຫຼວງວຽງຈັນ, ສະຫາຍ ສົມລິດ ພັນທະຈັກ ເປັນຮອງເລຂາຄະນະພັກ ທັງເປັນປະທານກວດກາ. ໃນຕອນທ້າຍກອງປະຊຸມ ຍັງໄດ້ຮັບຟັງຄຳໂອ້ລົມຈາກສະຫາຍ ອານຸພາບ ຕຸນາລົມ ເລຂາທິການສູນກາງພັກ, ເລຂາຄະນະພັກນະຄອນຫຼວງວຽງຈັນ, ເຊິ່ງຈະເປັນທິດຊີ້ນຳໃຫ້ແກ່ຄະນະພັກຮາກຖານຊຸດໃໝ່ ແລະ ຜູ້ແທນກອງປະຊຸມໃນການຈັດຕັ້ງປະຕິບັດໜ້າທີ່ນຳພາຊີ້ນຳ ແລະ ຈັດຕັ້ງປະຕິບັດວຽກງານ ກໍຄືການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງນີ້ໃຫ້ປາກົດຜົນເປັນຈິງ.